ມາກັນແລ້ວທຸກຄົນ ມາພົບກັບບ່າວພິມອີກແລ້ວນະ ກັບຊ່ອງຄຸນພິມ. ຊ່ອງຄຸນພິມ ຊ່ອງຫຼັກ ຕອນນີ້ກໍມີຊ່ອງສຳລອງແລ້ວທຸກຄົນນະ. ຂໍເຂົ້າເລື່ອງຂອງບ່າວພິມກ່ອນ ຢາກໃຫ້ທຸກຄົນໄດ້ຮູ້ ແລ້ວກໍຊ່ວຍໄປກົດຕິດຕາມໃຫ້ແດ່. ຊ່ອງສຳລອງຂອງບ່າວພິມກໍຄືຊື່ຊ່ອງວ່າຄຸນພິມເວີຊັນ 2 ທຸກຄົນ. ຕອນນີ້ບ່າວພິມໄດ້ແປະລິງຢູ່ທີ່ຄອມເມັນຂອງຊ່ອງນີ້ແລ້ວນະ ເປັນລິງສີນ້ຳເງິນ ທຸກຄົນຊ່ວຍກົດເຂົ້າໄປເບິ່ງໃຫ້ແດ່. ຄລິບແລກບ່າວພິມລົງໄປແລ້ວ ຢາກໃຫ້ທຸກຄົນເຂົ້າໄປເບິ່ງ ແລ້ວກໍຊ່ວຍກົດຕິດຕາມໃຫ້ແດ່ ກົດໄລ ກົດແຊ Subscribe ກົດຕິດຕາມໃຫ້ເຍີະໆ ທຸກຄົນ ເຍີະໆ. FC ຈາກຊ່ອງຫຼັກຂອງບ່າວພິມນີ້ນະ ໄປກົດຊ່ອງຄຸນພິມເວີຊັນ 2 ໃຫ້ແດ່ທຸກຄົນ. ດຽວບ່າວພິມຈະທຳຄລິບຫຍັງຕໍ່ໄປ ລໍຖ້າຕິດຕາມ ແຕ່ວ່າຄລິບແລກລົງໄປແລ້ວ ຢາກໃຫ້ທຸກຄົນໄປເບິ່ງ. ຕື່ນເຕັ້ນແຮງທຸກຄົນ ກົດຕິດຕາມໃຫ້ບ່າວພິມເຍີະໆເດີນະທຸກຄົນ. ເອົ້າ ມາ ດຽວເຮົາມາເຂົ້າເລື່ອງກັນເລີຍທຸກຄົນ. ມື້ນີ້ກໍຢູ່ໃນເລື່ອງຂອງທະຫານໄທຄືເກົ່າທຸກຄົນ ແຕ່ວ່າເປັນທະຫານເຮືອທີ່ແບບເຂົາໃຊ້ລົດສະເທີນນ້ຳສະເທີນບົກ ລົດສະເທີນນ້ຳສະເທີນບົກ ເມືອງໄທເຂົາລຽກແບບນັ້ນ ແຕ່ບ້ານບ່າວພິມອາດຈະວ່າລົດສະເທືອນນ້ຳສະເທືອນບົກ ແຕ່ວ່າເມືອງໄທລຽກວ່າສະເທີນນ້ຳສະເທີນບົກ. ບ່າວພິມເຄີຍທຳຄລິບນີ້ມາແລ້ວທຸກຄົນ ແຕ່ວ່າບໍ່ແມ່ນລົດແບບນີ້ນະ ເປັນອີກຕື່ມລຸ້ນໜຶ່ງ ກໍຄືລຸ້ນທີ່ວ່າໄປຊ່ວຍໄພນ້ຳຖ້ວມຢູ່ທີ່ຊຽງລາຍ ແມ່ຮ່ອງສອນ ຢູ່ທີ່ປະເທດໄທແຫຼະ. ມື້ນີ້ມາເຈີຫຼາຍຄລິບກັນເລີຍທຸກຄົນ ຄິດວ່າຈະມີແຄ່ນັ້ນ. ເມືອງໄທມີອາວຸດຍຸດໂທປະກອນເຍີະມາກທຸກຄົນ ໂດຍສະເພາະກໍຄືລົດ ເລື່ອງຂອງລົດຖັງທີ່ວ່າມັນສາມາດສະເທີນນ້ຳສະເທີນບົກໄດ້ນີ້ແຫຼະ ມັນ Amazing ຫຼາຍທຸກຄົນ. ຄວາມໂຫດເວລາລົງສູ່ທ້ອງທະເລແລ້ວຈະເປັນແບບໃດ ໄປເບິ່ງຄລິບກັນໄປ. ນີ້ແຫຼະຄັບທຸກຄົນ ບໍ່ຜິດຫວັງແນ່ນອນ ຢູ່ກັບຊ່ອງຂອງຄຸນພິມນະທຸກຄົນ. ຜ່ານມາບ່າວພິມເຂົ້າໃຈວ່າເມືອງໄທມີແຄ່ລຸ້ນດຽວຄັນດຽວແບບນັ້ນນະທຸກຄົນ ທີ່ເຄີຍໄປຊ່ວຍໄພນ້ຳຖ້ວມຢູ່ຊຽງລາຍ ແຕ່ວ່າພໍມື້ນີ້ໄປຄົ້ນດູຄລິບແລ້ວເຍີະຈິງໆ ກັບຍານລຸຍນ້ຳ ຂຶ້ນບົກລຸຍນ້ຳນະ ກໍຄືລົດສະເທີນນ້ຳສະເທີນບົກທຸກຄົນ. ລຸ້ນນີ້ກໍອາດຈະເປັນອີກຕື່ມລຸ້ນໃໝ່ໆ ທີ່ບ່າວພິມຫາກໍຮູ້ນະທຸກຄົນ ມີເຍີະຈິງໆ. ອັນນີ້ມີລໍ້ຢາງທຸກຄົນ ແຕ່ວ່າສາມາດລົງນ້ຳໄດ້ເໝືອນກັບເຮືອເລີຍ ກໍຄືເປັນລົດສະເທີນນ້ຳສະເທີນບົກຂອງທະຫານໄທນັ້ນແຫຼະທຸກຄົນ. ຄັນໃຫຍ່ມາກນະ ບັນຈຸທະຫານນີ້ມັນໄດ້ຫຼາຍສິບຄົນເລີຍນະທຸກຄົນ. ໂອ້ໂຫ ທຸກຄົນ ຄວາມເທ່ ຄວາມດຸດັນ ເບິ່ງແຕ່ທາງດ້ານໜ້າຂອງລົດນີ້ແຫຼະ. ດຽວເຮົາຈະເບິ່ງຕອນທີ່ວ່າວິ່ງຢູ່ເທິງບົກກ່ອນນະທຸກຄົນ ວ່າຈະເປັນແບບໃດ. ສັງເກດຈາກພີ່ທະຫານນັ້ນແຫຼະທຸກຄົນ ຕົວເລັກເລີຍນະ ເພາະວ່າລົດນີ້ກໍເປັນຂະໜາດໃຫຍ່ກັນເລີຍ. ເວລາລົງສູ່ທ້ອງທະເລແລ້ວຈະເປັນແບບໃດທຸກຄົນ ດຽວເຮົາຈະໄດ້ເບິ່ງກັນນະ. ຕອນນີ້ກໍຈອດຕຽມລໍກັນແລ້ວ. ຄວາມໂຫດນະ ຂ້ຽວເລັບຂອງເມືອງໄທອີກຕື່ມຢ່າງໜຶ່ງທຸກຄົນ ກັບລົດຖັງສະເທີນນ້ຳສະເທີນບົກ ທີ່ວ່າວິ່ງໄດ້ທຸກສະຖານະການ. ຄັນໃຫຍ່ແຮງນີ້ທຸກຄົນ. ນີ້ກໍບັນຍາກາດຢູ່ໃນທ້ອງເຮືອນະ ເປັນເຮືອທີ່ວ່າບັນທຸກລົດ ເວລາລົດສະເທີນນ້ຳສະເທີນບົກນະ ຂອງທະຫານໄທ ຖືວ່າບັນທຸກຢູ່ໃນທ້ອງເຮືອກັນເລີຍທຸກຄົນ. ຕອນນີ້ກໍກຳລັງມີການຖອຍນະທຸກຄົນ ເຂົາຈະຂະຫຍັບໄປໜ້າໄປຫຼັງນະທຸກຄົນ ແບບເກັ່ງແຮງ ຂັບຢູ່ໃນອັນທ້ອງເຮືອ. ດຽວກໍຈະລົງໄປສູ່ທ້ອງທະເລ ແລ້ວຈະເກີດຫຍັງຂຶ້ນ ຈະເປັນຫຍັງແດ່ທຸກຄົນ ຕື່ນເຕັ້ນໄປນຳນະທຸກຄົນ ເພາະວ່າໂຫດຊະເຫຼືອເກີນ ແຕ່ລະຄັນ ມີເຍີະຈິງໆທຸກຄົນ ຫຼາຍລຸ້ນ. ອັນນີ້ກໍອາດຈະເປັນອີກຕື່ມລຸ້ນໜຶ່ງນະທຸກຄົນ ຄັນໃຫຍ່ໆ ໄປກັນແລ້ວທຸກຄົນ. ວ້າວ ມີໃຜແດ່ວ່າບໍ່ເຊື່ອຄືບ່າວພິມ ບ່າວພິມວ່າທີແລກກໍບໍ່ເຊື່ອດອກທຸກຄົນ ແຕ່ພໍມາວິ່ງລົງສູ່ທະເລແລ້ວ ໂອ້ໂຫ ລໍ້ຫາຍໄປເລີຍ. ນີ້ ອັນນີ້ກໍເປັນອີກຕື່ມລຸ້ນໜຶ່ງທຸກຄົນ ເປັນຫົວແບບຫົວບາງໆນະທຸກຄົນ ຫົວແປໆ ເໝືອນກັບເຮືອເລີຍ ແຕ່ວ່າເປັນລົດ. ໂອ້ my god ນູ່ນ ໄປຂ້າງໜ້າພຸ້ນຫຼາຍຄັນແລ້ວທຸກຄົນ. ລົດອະໄລທີ່ວິ່ງໃນທະເລໃນນ້ຳໄດ້ ນີ້ກໍຄືລົດຂອງທະຫານເຮືອປະເທດໄທ. ທະຫານເຮືອ ທະຫານບົກກໍໄດ້ບໍ່ເນາະທຸກຄົນເນາະ ເພາະວ່າສາມາດວິ່ງບົນບົກໄດ້. ນີ້ທຸກຄົນ ວິ່ງໃຫ້ດູເລີຍ ຫຼາຍຄັນແຮງ. ໂອ້ຍ ດູໄປດູມາກໍເໝືອນກັບແບບເຮືອອະໄລອະ ເຮືອດຳນ້ຳທີ່ກຳລັງຈະຜຸດຂຶ້ນມານະທຸກຄົນ. ອັນນີ້ຄືການຝຶກຊ້ອມທີ່ວ່າຝຶກຊ້ອມຈິງນະ ກັບເຮືອ ກັບລົດ ຈະເຮືອຫຼືລົດວະທຸກຄົນ ລຽກກໍບໍ່ຖືກແລ້ວ. ໄດ້ທັງເຮືອໄດ້ທັງລົດກໍແລ້ວກັນ ເພາະວ່າສາມາດວິ່ງໄດ້ທັງນ້ຳທັງບົກ. ຕອນນີ້ກໍລຸຍກັນເລີຍທຸກຄົນ ຄື້ນທະເລແຮງໆກໍໂຫດຈັດ. ນີ້ ວິ່ງໜ້າຮຽງກັນມາເລີຍທຸກຄົນ ກໍແບບດຸດັນນະ ແບບໄມ່ເກງໃຈໃຄ. ໂອ້ໂຫ ແຕ່ລະລຳທຸກຄົນ ມີຫຼາຍພາງ ແລ້ວກໍເປັນຫຼາຍໆ ມີຫຼາຍສີ. ນີ້ທຸກຄົນ ລຳເມື່ອກີ້ທີ່ວ່າລົງຈາກທ້ອງເຮືອຂອງທະຫານນະທຸກຄົນ ກໍຄືລຳນີ້ເລີຍ. ດຽວເຂົາຈະດີບໂຊ ນີ້ ພິມເຂົາໃຊ້ຄຳວ່າດີບໂຊ ດຽວຈະໝູນໂຊເລີຍທຸກຄົນນະ. ໝູນແລ້ວທຸກຄົນ ໝູນແລ້ວ ໝູນແລ້ວ ໝູນແລ້ວ. ຖືວ່າທຳໄດ້ຫຼາຍຢ່າງແຮງນະ. ສາມາດໂຄ້ງໄດ້ໃນທີ່ແຄບໆ ໂດຍທີ່ບໍ່ຕ້ອງຖອຍໜ້າໄປໜ້າຖອຍຫຼັງ. ນີ້ສາມາດໝູນໄດ້ເລີຍ. ແມ່ນ້ຳແຄບໆ ທຸກຄົນ. ນີ້ເວລາຂຶ້ນມາກໍຈະກາຍເປັນລົດນະທຸກຄົນ. ຢາກໃຫ້ທຸກຄົນໄດ້ເບິ່ງໂສມໜ້າຂອງລົດຖັງຄັນນີ້. ລຽບຮ້ອຍທຸກຄົນ. ເປັນຕີນຕະຂາບອີກນະຄັນນີ້ແມ່ນບໍ່? ໂອ້ ມາຍກອດ ມີທັງລໍ້ຢາງ ແລ້ວກໍຕີນຕະຂາບທຸກຄົນ. ໂອ້ໂຫ ເມືອງໄທມີຄົບທຸກຢ່າງຈິງໆ ທຸກຄົນນະ, ທັງນ້ຳທັງບົກມີ. ນີ້ ອັນນີ້ໃໝ່ລ່າສຸດເລີຍທີ່ພໍ່ພິມໄປ ຫາກະເຫັນທຸກຄົນເຄີຍເຈີ ຫາກະເຄີຍເຈີ. ໃນຄລິບເຂົາກໍບອກວ່າເປັນລຸ້ນໃໝ່ບໍ? ດຽວເຮົາຈະໄດ້ເຫັນວ່າເປັນລົດຍີ່ຫໍ້ຫຍັງ ລຸ້ນຫຍັງທຸກຄົນ. ດຽວລໍຖ້າແປັບໜຶ່ງ ດຽວຈະຂຶ້ນໃຫ້ເບິ່ງນະ. ນີ້ ເຂົາກໍໃຊ້ການທົດລອງໂດຍການວິ່ງລົງໄປໜອງນ້ຳກັນເລີຍ, ກໍຖືວ່າເປັນໜອງນ້ຳຂະໜາດເລິກນະທຸກຄົນ. ແຕ່ວ່າເບິ່ງຊົງແລ້ວມັນຈະຕ່າງຈາກລົດຖັງສອງຄັນເມື່ອກີ້ ສອງລຸ້ນເມື່ອກີ້ທຸກຄົນ. ນີ້ເຂົາເອີ້ນວ່າ HDV ນະ, ລົດສະເທີນນ້ຳສະເທີນບົກຂອງທະຫານສ້າງ. ອໍ ທະຫານສ້າງນີ້ແມ່ນທະຫານສ້າງເຂົາທຳເອງບໍ່ທຸກຄົນ ຫຼືວ່າແນວໃດວະ? ຄຳວ່າທະຫານສ້າງ ວິ່ງໄປເລີຍທຸກຄົນ, ລອຍໄປແລ້ວນະ, ກໍຄືລົດສະເທີນນ້ຳສະເທີນບົກ ທະຫານສ້າງ ຂອງທະຫານສ້າງ. ມາສູ່ທ້ອງທະເລກັນອີກຕື່ມຄັ້ງໜຶ່ງທຸກຄົນ. ມື້ນີ້ກໍມາຫຼາຍລຳກັນເລີຍ ຫຼາຍຄັນກັນເລີຍ ທີ່ວ່າໄປຊ່ວຍຊຽງລາຍນ້ຳຖ້ວມປີທີ່ຜ່ານມາ ກໍໜ້າຈະແມ່ນລຸ້ນນີ້ນີ້ບໍທຸກຄົນ? ຖ້າພໍ່ພິມຈຳບໍ່ຜິດເດີ້ທຸກຄົນ ເພາະວ່າຄ້າຍໆ ແມ່ນລະ ແມ່ນລະ ລຸ້ນນີ້ນີ້ແຫຼະ ທີ່ວ່າເດີນທາງໄປຊ່ວຍພີ່ນ້ອງທາງຊຽງລາຍ ແລ້ວກໍແມ່ฮ่ອງສອນ ທີ່ວ່າຖືກນ້ຳຖ້ວມຮຸນແຮງນະທຸກຄົນ. ນີ້ລຸ້ນນີ້ເລີຍ. ໂອ້ ເປັນຈັ່ງໃດທຸກຄົນ? ມີສີ່ລຸ້ນກັນແລ້ວທີ່ວ່າໄດ້ເຫັນມານີ້ ສີ່ລຸ້ນຫ້າລຸ້ນແລ້ວ ກໍຄືລົດສະເທີນນ້ຳສະເທີນບົກຂອງປະເທດໄທນະທຸກຄົນ. ນາວິກະໂຍທິນທະຫານເຮືອ ທີ່ວ່າເຂົາລົງໄປຝຶກຊ້ອມຂັບໄປດ້ວຍຕົນເອງ ຈາກບົກສູ່ທ້ອງທະເລ ອ່າວໄທ ປະເທດໄທ. ເປັນຈັ່ງໃດທຸກຄົນ? ພໍໄປຫຼາຍໆລຳແລ້ວກະຮູ້ສຶກວ່າສະເທືອນໄປທາງມະຫາສະໝຸດແປຊີຟິກ. ທຸກຄົນຢ່າລືມນະ ຊ່ອງໃໝ່ຂອງບ່າວພິມກໍລົງຄລິບແລ້ວ, ຢ້ຳອີກຕື່ມເທື່ອໜຶ່ງ ຝາກກົດຕິດຕາມໃຫ້ແດ່ ຊ່ອງໃໝ່ຂອງບ່າວພິມ ຊ່ອງຄົນພິມເວີຊັນ 2. ກົດລິງສີນ້ຳເງິນຢູ່ທີ່ຄອມເມັນທີ່ບ່າວພິມປັກໝຸດໄວ້ເດີທຸກຄົນ, ເຂົ້າໄປກົດຕິດຕາມໃຫ້ແດ່ ແລ້ວກໍເບິ່ງຄລິບໃຫ້ແດ່. ຄລິບແລກກໍລົງໄປແລ້ວທຸກຄົນນະ. ມາລຸຍກັນຕໍ່ທຸກຄົນ, ລຸຍນ້ຳຂ້າມທະເລກັບພີ່ທະຫານຂອງປະເທດໄທ. ເບິ່ງຊຸດທະຫານນີ້ກໍແບບໜ້າກົວມາກທຸກຄົນ. ເຈີກັບລົດສະເທີນນ້ຳສະເທີນບົກຫຼາຍໆຄັນທີ່ວ່າວິ່ງໄປພ້ອມກັນນີ້ກໍ ໂອ້ໂຫ ທະເລກະຈຸຍກະຈາຍກັນໄປເລີຍທຸກຄົນ. ນຳໜ້າກໍເປັນເຮືອນະທຸກຄົນ, ເປັນເຮືອຂອງກອງທັບທະຫານເຮືອ. ໂນ່ນ ຄວັນກຸບເລີຍທຸກຄົນ, ໜ້າຈະມີການໃຊ້ອາວຸດສັກຢ່າງ. ວິ່ງມາແລ້ວທຸກຄົນ, ມີຈັກລຳແລ້ວທຸກຄົນ ລອງນັບເບິ່ງນະ. ແລ້ວກໍຢາກໃຫ້ຄົນຄອມເມັນມາເບິ່ງວ່າ ຄັນໃດເທ່ສຸດ, ທຸກຄົນຊອບຄັນໃດ ຫຼືວ່າຜູ້ໃດມີອີກຕື່ມລຸ້ນໃໝ່ ກໍຄອມເມັນມາກໍແລ້ວກັນ. ດຽວບ່າວພິມຈະໄປຫາຄລິບມາ ຈະທຳໃຫ້ດູໃນວັນຕໍ່ໄປນະທຸກຄົນ. ນີ້ແຫຼະທຸກຄົນ, ຄລິບຂອງອັນອາວຸດຂອງປະເທດໄທທີ່ວ່າບ່າວພິມທຳມາກໍບໍ່ເຄີຍໝົດນະ, ມີຫຼາຍແຮງ ມີຫຼາຍຢ່າງ. ຕອນນີ້ກໍກຳລັງວິ່ງຢູ່ໜ້າທະເລເລີຍທຸກຄົນ, ໜ້ານ້ຳກັນເລີຍ. ໂຫ ນີ້ໄປແລ້ວທຸກຄົນ. ຄັນໃດທີ່ວ່າເຂົາສາມາດລົງຈາກບົກ ຫຼື ຈາກຝັ່ງກໍໄດ້ ກໍເຂົາໄປເອງເລີຍນະທຸກຄົນ, ຫຼືວ່າເປັນການຝຶກບໍ ທີ່ວ່າສາມາດລົງທາງບົກ ແລ້ວກໍທາງທ້ອງເຮືອ ທີ່ວ່າມີການຂົນເອົາລົດຖັງສະເທືອນນ້ຳສະເທືອນບົກນີ້ໄປ. ພຸ້ນທຸກຄົນ ມາແລ້ວນະ, ຫຼັງຈາກທີ່ຊ້ອມເສັດກໍແລ້ວວິ່ງກັບມາ ມາຫາເຮືອຂົນສົ່ງ ເອີຍ ບໍ່ແມ່ນເຮືອຂົນສົ່ງ ເຮືອຂົນເຮືອ ເຮືອຂົນລົດຂອງກອງທັບເຮືອນັ້ນເອງນະ. ມາເຍອະມາກ ຄົນໃກ້ໆໂນ່ນ ມີຫຼາຍລຳກັນເລີຍ. ຕອນນີ້ກໍກຳລັງວິ່ງກັບມາ ເພື່ອຈະທຳການເກັບມ້ຽນຫຼັງຈາກຝຶກຊ້ອມແລ້ວ. ເບິ່ງວິທີການຂຶ້ນທຸກຄົນ ເຂົາຈະເອົາຂຶ້ນແບບໃດ. ກໍຄືວ່າທ້ອງເຮືອກໍຈະເປັນແບບມີຄວາມອຽງນະ ທີ່ບ່າວພິມໄດ້ເຫັນມາ ມີຄວາມອຽງແລ້ວສາມາດແບບວິ່ງຂຶ້ນມາໂດຍລໍ້ຂອງລົດຖັງນີ້ໄດ້ນະ ຂອງລົດສະເທີນນ້ຳສະເທີນບົກນີ້ໄດ້. ນີ້ທຸກຄົນ ວິ່ງຂຶ້ນມາແລ້ວ. ນີ້ ໂອ້ໂຫ ບາງຄັນທີ່ວ່າລົງໂດຍຕົວເອງກໍລົງບົກ ຈາກທາງບົກ ລົງທາງນ້ຳກໍສາມາດຂຶ້ນທາງບົກເອງໄດ້ອີກ. ມີຄົບນະທຸກຄົນ ຈັດມາໃຫ້ເຕັມທີ່ມື້ນີ້. ຄລິບຄ່ອນຂ້າງຈະຍາວໜ້ອຍໜຶ່ງ ແຕ່ອົດໃຈດູ ດູໄປນຳກັນນີ້ແຫຼະ. ບໍ່ຕ້ອງກົດຂ້າມນີ້ຂ້າມທຸກຄົນ. ນີ້ຂຶ້ນມາແລ້ວ ລຸ້ນນີ້ເລີຍທີ່ວ່າໄປຊ່ວຍຊຽງລາຍນະທຸກຄົນ. ໂອ້ໂຫຍ ຄວາມແຮງທຸກຄົນ ລຸຍຂ້າມນ້ຳຂ້າມທະເລ ຝຶກຊ້ອມເສັດກໍຂຶ້ນມາເທິງບົກ ໂຫດຈິງໆທຸກຄົນ. ແມ່ນໃຜຊິໄປເຊື່ອນະທຸກຄົນ ບ່າວພິມເບິ່ງທີແລກກໍບໍ່ເຊື່ອດອກວ່າເປັນລົດສາມາດວິ່ງໃນນ້ຳໄດ້ ເທິງນ້ຳໄດ້. ພໍໄດ້ມາເບິ່ງລາຍລະອຽດຂອງຄລິບແຕ່ລະຄລິບແລ້ວ ນີ້ເລີຍທຸກຄົນ ຫຼັງຈາກທີ່ວ່າຊ້ອມເສັດຂຶ້ນຈາກເທິງບົກມາແລ້ວກະໄປຕໍ່ກັນເລີຍນະ ກໍຄືການເຄື່ອນຍ້າຍໂດຍລົດທີ່ວ່າມາຂົນເອົາ. ບ່າວພິມຂໍຖາມທຸກຄົນປິດທ້າຍນະວ່າ ລົດສະເທີນນ້ຳສະເທີນບົກຂອງປະເທດໄທນີ້ ແບບເຄີຍໄປໃຊ້ງານຈິງແລ້ວບໍ່ທຸກຄົນ? ແບບໄປລົບຈິງຫັ້ນນະ ບໍ່ຮູ້ວ່າເຄີຍໄປມາແລ້ວຫຼືບໍ່ ລຸ້ນທີ່ວ່າທຸກຄົນໄດ້ເຫັນນີ້ແຫຼະ ປະມານຫ້າຫົກລຸ້ນ. ຄັນໃຫຍ່ແຮງທຸກຄົນນະ ທີ່ວ່າຂຶ້ນໄປຢູ່ເທິງລົດກໍຖືວ່າ ໂອ້ໂຫ ໂຄດເທ່ກັນເລີຍ. ຜູ້ໃດເຄີຍໄດ້ໄປຖ່າຍຮູບໄປສຳຜັດ ແລ້ວກໍບອກບ່າວພິມກັນໄດ້ນະທຸກຄົນ. ນີ້ແຫຼະຄືສິ່ງທີ່ບ່າວພິມຢາກຈະນຳສະເໜີທຸກຄົນ ທັງສອງຊ່ອງ ຊ່ອງຫຼັກ ແລ້ວກໍຊ່ອງໃໝ່ຂອງບ່າວພິມ. ຢ່າລືມນະທຸກຄົນ ຊ່ອຍໄປກົດຕິດຕາມໃຫ້ແດ່ນະ. ຂອບຄຸນຫຼາຍໆທຸກຄົນ. ຮ້ອນນະ ມື້ນີ້ກໍອາກາດຮ້ອນໆທຸກຄົນ ຢູ່ທີ່ບ້ານຂອງບ່າວພິມກໍອາກາດຮ້ອນຊະເຫຼືອເກີນ. ເປັນແນວໃດທຸກຄົນທີ່ວ່າໄດ້ເຫັນຄລິບແລ້ວ ທຸກຄົນເຄີຍເຫັນຈັກລຸ້ນມາແລ້ວ ກັບລົດສະເທີນນ້ຳສະເທີນບົກຂອງທະຫານໄທ ຫຼືວ່າທະຫານເຮືອໄທ ທີ່ເຂົາໄດ້ທຳການຝຶກຊ້ອມນະ ໄປລຸຍຈິງເລີຍຢູ່ທີ່ທະເລໄທ. ແຕ່ລະຄັນນີ້ກໍບອກເລີຍວ່າໃຫຍ່ແຮງ ແລ້ວກໍບຶກບືນ ໜ້າກົວ ມີຄົບທຸກຢ່າງນະ ອາວຸດຕິດຢູ່ໃນລົດສະເທີນນ້ຳສະເທີນບົກ. ແລ້ວກໍສຸດທ້າຍທຸກຄົນນະ ຝາກໄວ້ສ່ຳນັ້ນທຸກຄົນ. ສຸດທ້າຍກໍຢ່າລືມຊ່ວຍກົດຕິດຕາມໃຫ້ແດ່ທຸກຄົນ ຢ້ຳແລ້ວຢ້ຳອີກ ຊ່ອງຂອງຄົນພິມນະ ຊ່ອງໃໝ່ຂອງບ່າວພິມທຸກຄົນ ຊ່ວຍໄປກົດຕິດຕາມໃຫ້ແດ່ ຢູ່ທີ່ຄອມເມັນ ບ່າວພິມແປະລິງສີນ້ຳເງິນໄວ້ແລ້ວ ກົດເຂົ້າໄປເລີຍທຸກຄົນ ເຂົ້າໄປກົດຕິດຕາມເບິ່ງຄລິບໃຫ້ແດ່ ຄລິບແລກລົງແລ້ວເດີທຸກຄົນ. ຂອບຄຸນຫຼາຍໆທຸກຄົນນະ ເຈີກັນຄລິບໜ້າ ຂອບຄຸນອີກຕື່ມຄັ້ງໜຶ່ງເດີ.